ນີ້ພີ່ນ້ອງ ໂອ້ ໂອ້ໂຫ ໂອ້ໂຫ ຂອງແທ້ເລີຍ. ເດັກນ້ອຍເນາະ ເລີກຮຽນຍາມ ເດັກນ້ອຍເລີກຮຽນພີ່ນ້ອງເອີຍ ໃນໂຮງຮຽນ ຍ່າງເມືອ ບ້ານນອກເຮົາ ຍ່າງຕາກແດດເມືອພີ່ນ້ອງ ບໍ່ມີຄັນຮົ່ມ ບໍ່ມີຫຍັງ. 30 ປາຍອົງສາເດ້ນີ້ 30 ປາຍ ຄວາມຮ້ອນ 30 ກວ່າອົງສາພີ່ນ້ອງເອີຍ ນີ້ພີ່ນ້ອງນີ້ ຕັ້ງໃຈຮຽນເດີອີ່ຫຼ້າບັກຫຼ້າເນາະ. ແດດກໍບໍ່ສົນເນາະ. ຕັ້ງໃຈຮຽນເນາະ. ລົດໄຖກໍຕິດທະບຽນເນາະ ມີທະບຽນເບິດເດີພີ່ນ້ອງເອີຍ ນີ້ໆ. ເຮົາເພື່ອໄປກາງຄືນເດ້. ອໍ ລົດໃຫຍ່ກໍຈັ່ງຍັງເຫັນ ຖ້າສົມມຸດມັນບໍ່ໃສ່ທະບຽນ ບໍ່ໃສ່ຫຍັງ ມັນແລ່ນຕອບແສງ ຈະເກີດອຸບັດຕິເຫດງ່າຍ. ແລ້ວບັດນີ້ກັບມາທາງແດງ ນີ້ພີ່ນ້ອງ ພໍມາຮອດທາງແດງແລ້ວເດີພີ່ນ້ອງເອີຍ ທາງເຂົ້າບ້ານ ປະມານນີ້ແຫຼະພີ່ນ້ອງ. ບ້ານເຈົ້າມີບໍ່ແບບນີ້? ແຕ່ວ່າມັນເປັນແນວນີ້. ບ້ານຂ້ອຍລະເປັນແນວນີ້ໄດ໋ນີ້ ທາງແດງເດີພີ່ນ້ອງເອີຍນີ້. ນີ້ບໍ່ໄດ້ວ່າຊິວ່າດູຖູກ ຫຼື ຖ່າຍໃຫ້ເບິ່ງເນາະ ກໍຍັງເປັນທາງແດງ ເປັນຫຼຸມເປັນບໍ່ຢູ່ປົກກະຕິເນາະ. ຖ້າຝົນຕົກກໍຈະປະມານນີ້ເນາະ. ປ່ອຍປາກໍໄດ້ເດ້. ປ່ອຍປາ ບໍ່ໄດ້ວ່າປ່ອຍແຕ່ປາເດ້ນີ້ ປູກເຂົ້າ ປູກແຕ່ກ້ວຍ ປູກຫຍັງໄດ້ເບິດເດ້ນີ້ ມີນ້ຳໃຫ້ພ້ອມ. ເບິ່ງເອົານີ້ເນາະ ປະມານນີ້ເນາະ. ຖ້າຊື້ລົດ ລົດກອງລົດເກັງອີ່ຫຍັງນີ້ ກໍຊິມາທາງນີ້ເນາະ. ບໍ່ໄດ້ ຕ້ອງຊື້ລົດວິວປ້າ ຕ້ອງຊື້ ຖ້າຊື້ກໍຊື້ລົດກະບະ ລົດໃຫຍ່ໆ ລໍ້ສູງໆ ພວກລົດຟອດ ລົດຫຍັງແບບນີ້ເນາະ. ຖ້າແບບວ່າຕາມຂ້າງທາງກໍຈະເປັນແບບທຳມະຊາດເນາະ ມີປ່າ ມີຫຍັງແບບເປັນໂຄກເປັນຫຍັງເນາະ ລ້ຽງງົວລ້ຽງຄວາຍຕາມໝູ່ຕາມປ່ານີ້ແຫຼະ. ຕອນນັ້ນກໍເຂົ້າມາລ້ຽງງົວນີ້ແຫຼະ ຍັງ ໂອ້ ຖະໜົນ ໂອ້ ທາງແດງເນາະ ຖ້າຝົນບໍ່ຕົກເຮັດມັນນີ້ມັນກະ ກະພຸ່ນ ກະພຸ່ນເນາະ. ມັນໄປຈັ່ງຊີ້ກະທາງຫຼັງກະເປັນຫົກເລີຍ. ອໍ ຍາມຝົນກະເປື້ອນ ຍາມແລ້ງພຸ່ນ. ອໍ ມັນກະ ອັນນີ້ຄິດວ່າຍັງມີແດດເດ້ນີ້ເນາະ. ຖ້າບໍ່ມີແດດນີ້ຈັກໜ້ອຍ ໂອ້ຍ ແຮງໜັກກວ່ານີ້ແລ້ວນີ້. ນີ້ແຫຼະພີ່ນ້ອງ ທາງເຂົ້າບ້ານເນາະ ຍັງຄົງດັ່ງເດີມ ກໍຈະແບບວ່າປຽບທຽບຈະວ່າແບບແຖວບ້ານນອກ ແຖວປະເທດໄທເນາະ ຢູ່ຕ່າງຈັງຫວັດແບບນີ້ ກໍຖະໜົນກໍອາດຈະດີແດ່ ຈະດີກວ່ານີ້ແດ່ເນາະ. ໂອ້ ແຕ່ໄທທາງໜ້າດີ. ທາງໄປໄຮ່ໄປນາເພິ່ນຍັງເທຄອນກຣີດ ອັນນີ້ທາງເຂົ້າບ້ານເຂົ້າເມືອງນີ້ ໂອ້ຍ ພີ່ນ້ອງເອີຍ ມີແຕ່ຫຼຸມແຕ່ບໍ່ ບ້ານກໍມີແຕ່ຫຼັງໃຫຍ່ໆ ງາມໆ ສ້າງໄວ້ແລ້ວກໍບໍ່ຢູ່ເນາະ ໄປເບິດ ຂາດປະເທດໄທບໍ່ໄດ້ນະ. ນີ້ແຫຼະເພິ່ນວ່າບ້ານຫຼັງທີສອງຄືປະເທດໄທນະ. ນີ້ ໂອ້ ນີ້ມາຮອດເປັນທີ່ຮຽບຮ້ອຍແລ້ວ. ເປີດປະຕູດູ. ໂອ້ ນ້ຳເຢັນ. ເປີດປະຕູດູ. ເປີດປະຕູຫຍັງ? ເຂົ້ານີ້. ອໍ ເຂົ້ານີ້ຫວາ. ມາຮອດແລ້ວເນາະພີ່ນ້ອງນີ້ນະ ມາຮອດເຮືອນນີ້ກະພໍດີມາຮັບພໍ່ເຖົ້າແມ່ເຖົ້າພໍດີ ແມ່ເຖົ້າຢູ່ນີ້ ດຽວໄປຂົນຂອງນຳເພິ່ນກ່ອນ. ນີ້ພີ່ນ້ອງ ພີ່ນ້ອງ ມາເບິ່ງການຫາຄ້າຂາຍຢູ່ບ້ານເຮົາເນາະ. ກ່ອງລະ 5,000 ເນາະ. ກ່ອງລະ 5,000 ກ່ອງລະ 5 ກ່ອງລະ 5 ແຖມຜັກຕິວນຳພ້ອມ. ຫາຫຍັງ 50. ນີ້ນະ ນ້ອຍໆ ກໍມາຂາຍນຳແມ່. ຂາຍລົມແຫຼະ ກົນແຫຼະ ສະຫຼົບແລ້ວ. ອໍ ຂາຍເຫັດຈົນນອນຫຼັບ. ນີ້ ເຫັດບົດເນາະນີ້. ຊື້ຊ່ອຍເດີພີ່ນ້ອງເອີຍ. ພໍ່ຄ້ານ້ອຍວະນີ້. ບັກຄຳນ້ອຍແຫຼະ ນອນຈົນໄດ້ຕື່ນໜຶ່ງຍັງບໍ່ໄດ້ຂາຍ. ເມົາໃໝ່ເນາະ. ເຈົ້າແມ່. ຊື້ເດີ ກ່ອງ 5000 ໄດ້ບໍ່ຂາຍເລີຍ. ກ່ອງ 5000. ອໍ ສະບາຍດີແມ່ເຖົ້າ. ສະບາຍດີ. ຕໍ່ລົດມາ ນີ້ພີ່ນ້ອງ ໂອ້ ໂອ້ໂຫ ໂອ້ໂຫ ຂອງແທ້ເລີຍ ຢ່າງແຮງ. ລົດແຮງພີ່ນ້ອງເອີຍ. ທາງເຂົ້າບ້ານ.